ຕອນນີ້ເຮົາກະເດີນທາງລົງມາແຈກເຄື່ອງສິ່ງຂອງ. ນີ້ ອອກຕົນຍາດໂຍມກໍພາກັນຂົນຂອງລົງມາແລ້ວ ຂົນຂອງລົງມາເພື່ອຊິມາແຈກໃຫ້ເຮືອນຫຼັງນີ້ ເປັນເຮືອນຄົນທຸກວ່າຊັ້ນ. ເຮືອນກະຫຼັງຫ່າງໆ ມີຝາແອ້ມ ແມ່ນແຄບຕອງ ໂບລານວ່າ. ອັນນີ້ບໍ່ແມ່ນແຄບຕອງ ອັນນີ້ເປັນຝາກະແຕບໄມ້ໄຜ່ ກັບເຮືອນຫຼັງນີ້ ເພິ່ນຝາກໄວ້ ກະຊິຝາກໃຫ້ນາຍບ້ານເອົາເນາະ ເພາະວ່າເຈົ້າຂອງເຮືອນເພິ່ນບໍ່ຢູ່. ເພິ່ນໄປນາ ບໍ່ເປັນຫຍັງ ຝາກເອົາກະໄດ້ ບໍ່ເປັນຫຍັງ ຝາກເອົາ. ເອົາ ສາທຸ ອະນຸໂມທະນາບຸນນີ້ນຳກັນເດີ ຖ່າຍໃຫ້ອອກຕົນຍາດໂຍມໄດ້ເບິ່ງກັນ. ລວມທັງເບິດນີ້ກໍຄືເຈັດຫຼັງຄາເຮືອນເນາະ ເຈັດຫຼັງຄາເຮືອນ. ບໍ່ ເອົາອັນນີ້ກໍໄດ້ຊະ. ໂດຍ ໂດຍ ໄຟສົ່ງໄດ້ເຮີ້ຍ. ໄຟສົ່ງ ເອົາມອບໃຫ້ເດີ. ເອົາອອກເດີ. ແສງເຂົ້າມາພ້ອມ. ອັນນີ້ກໍຄືນາຍບ້ານເພິ່ນ. ເອົາມາທາງນີ້ແດ່. ນາຍບ້ານເນາະ. ເຈົ້າ. ສາທຸ ສາທຸ ອະນຸໂມທະນາບຸນນີ້ນຳກັນ ສາທຸ. ໄດ້ແລ້ວເນາະ ມື້ນີ້ ໄດ້ແລ້ວ ໄດ້ແລ້ວ. ເອົາ ຝາກໃຫ້ເພິ່ນເດີ. ຮະ ເຈົ້າພາບບໍ່? ອອກສອງບ່າວຕຽງຄຳໄດ໋. ເອົາ ໄດ້ອອກສອງຄົນ. ສາທຸ ອັນນີ້ກໍຢາສາມັນປະຈຳບ້ານເດີ. ເຈົ້າ ຢາຝາກໄວ້ໃຫ້ເພິ່ນນຳແດ່ ເພາະເພິ່ນບໍ່ຢູ່. ສາທຸ ເຮືອນລະຖົງ ກັບຢານຳ. ສາທຸ. ເລື່ອງງົວນີ້ຍັງເຮັດລາຍງານ.